ບາຍດີທຸກຄົນ, ຂ້າພະເຈົ້າເນາະ ຊື່ຫັງ ລະມາຈາກບ້ານນາໜັງ ເມືອງຂວັນ ແຂວງຫົວພັນ. ມື້ນີ້ເນາະ ຂ້າພະເຈົ້າຊິມາສາທິດວິທີເຮັດເຂົ້າປຽກເສື້ອໄຂ່ເນາະ ຄືເລັກນ້ອຍກິນເນາະ. ນີ້ວັດຖຸດິບຂອງເຮົາ ມີເຂົ້າມາແລ້ວ ເຂົ້າສານມາແລ້ວເນາະ. ອັນນີ້ກໍມັນຖົ່ວລິນ ມີໄຂ່ ແລ້ວກະມີເກືອໜ້ອຍໜຶ່ງ. ສຳລັບເຂົ້າປຽກໄຂ່ນີ້ເນາະ ເປັນອາຫານທີ່ວ່າມີຄຸນປະໂຫຍດ ແລ້ວກໍເໝາະສຳລັບເດັກນ້ອຍ ເພາະວ່າມີສານອາຫານຄົບຖ້ວນເນາະ ເຊັ່ນວ່າໂປຣຕີນ ແລ້ວກະແຄວຊຽມ ວິຕາມິນ ທີ່ຊ່ວຍໃນການເຕີບໃຫຍ່ ແລ້ວກະສຸຂະພາບແຂງແຮງດີເນາະ. ຊິເປັນແນວໃດລະ ເຮົາມາເບິ່ງມາຊົມວິທີການເຮັດເລີຍເນາະ. ສຳລັບຂັ້ນຕອນທຳອິດເນາະ ເຮົາກໍຈະເອົາອັນເຂົ້າສານນີ້ເນາະ ທີ່ເຮົາມາແລ້ວເນາະ ມາໃສ່ຄົກ ແລ້ວກໍຕຳ ຕຳໃຫ້ມັນແຫຼກໆເນາະ ເພາະວ່າເຮົາອັນໄປຕົ້ມເນາະ ມັນຊິເຮັດໃຫ້ສຸກໄວ. ຫຼັງຈາກທີ່ວ່າສຳເລັດແລ້ວເນາະ ອັນຂັ້ນຕອນການກຽມເນາະ ນີ້ມັນໝາກຖົ່ວ ແລ້ວກໍເຂົ້າທີ່ເຮົາຕຳແລ້ວເນາະ. ມາບັດນີ້ເຮົາຊິໄປຂັ້ນຕອນຕໍ່ໄປ ແມ່ນເອົາມາຕົ້ມເນາະ. ກ່ອນອື່ນໝົດເນາະ ເຮົາກໍຕ້ອງໄດ້ຕັ້ງນ້ຳໃຫ້ມັນຮ້ອນກ່ອນ. ຫຼັງຈາກທີ່ຟົດແລ້ວ ເຮົາກໍເອົາເຂົ້າລົງເຊີ ແລ້ວກໍໝາກຖົ່ວລົງເຊີ ຕົ້ມອີກປະມານ 10 ປາຍນາທີ ໃຫ້ມັນຂຸ່ນໆເປັນແບບນີ້. ຈາກນັ້ນເຮົາກໍເອົາໄຂ່ເນາະ ສອງໜ່ວຍລົງເຊີ ຕົ້ມອີກປະມານ 2-3 ນາທີ ແລ້ວກໍເອົາເບີຜັກບົວເຊີ ເອົາເກືອເຊີປຸງລົດເນາະ ແລ້ວກໍປົງລົງມາ ຊີມເບິ່ງ ແຊບແລ້ວບໍ່? ແຊບແລ້ວ ຕັກໃສ່ຖ້ວຍເນາະ ປະໃຫ້ມັນອຸ່ນໆເນາະ. ແລະນີ້ກໍຄືເມນູເຂົ້າປຽກໄຂ່. ເມນູນີ້ເໝາະກັບຄວາມຕ້ອງການທາງດ້ານໂພຊະນາການຂອງເດັກນ້ອຍ, ຊ່ວຍໃຫ້ເຂົາເຈົ້າເຕີບໃຫຍ່ຢ່າງມີສຸຂະພາບແຂງແຮງ. ທຸກຄົນລອງນຳເອົາໄປເຮັດໃຫ້ລູກກິນເບິ່ງເດີ້.